ສະບາຍດີ, ມື້ນີ້ຮ້ານປຶ້ມດີບຸກຈະພາບັນດາທ່ານມາພົບກັບໜັງສືທັງສີ່ເຫຼັ້ມທີ່ກ່ຽວຂ້ອງກັບທຸລະກິດ ແລະ ການເງິນ ໂດຍສຳນັກພິມດີບຸກນັ້ນເອງ, ເຊິ່ງຈະມີເຫຼັ້ມໃດແດ່ນັ້ນ ເຮົາມາເບິ່ງພ້ອມໆກັນເລີຍ. ເຮົາມາພໍ້ກັນໃນເຫຼັ້ມທຳອິດ ຄິດແບບໂຣເບີດ ຄິໂຍສາກິ. ຖ້າຫາກວ່າທ່ານໃດໄດ້ອ່ານໜັງສື Rich Dad Poor Dad ຫຼື ພໍ່ລວຍສອນລູກ ຫຼືວ່າເງິນສີ່ດ້ານ ອາດຈະຮູ້ຈັກກັນດີເຖິງແນວຄິດໃນການສ້າງອິດສະຫຼະພາບທາງການເງິນແບບໂຣເບີດ, ເຊິ່ງວ່າໃນໜັງສືເຫຼັ້ມນີ້ຈະບໍ່ແມ່ນການແປ, ແຕ່ຫາກແມ່ນການຮິບໂຮມ ແລະ ຮຽບຮຽງຄືນໃໝ່ໂດຍທ່ານ ສົມໄໝ ພົມມະຈັນ. ເຊິ່ງວ່າໜັງສືເຫຼັ້ມນີ້ບໍ່ພຽງແຕ່ເປັນຄູ່ມືສອນວິທີລວຍທາງລັດ, ແຕ່ຄືກຸນແຈທີ່ຈະຊ່ວຍປົດລັອກທ່ານຜູ້ອ່ານອອກຈາກໂປຣແກຣມທາງການເງິນແບບເກົ່າໆທີ່ຖືກປູກຝັງກັນມາ ແລະ ມັນຈະພາທ່ານໄປຮູ້ຈັກກັບພາສາຂອງຄົນລວຍ, ໃຫ້ທ່ານເຂົ້າໃຈຄວາມແຕກຕ່າງລະຫວ່າງຊັບສິນ ແລະ ໜີ້ສິນ ແລະ ພ້ອມດຽວກັນນັ້ນ ຍັງຊີ້ໃຫ້ເຫັນຫົນທາງຊັດເຈນໃນການກ້າວໄປສູ່ອິດສະຫຼະພາບທາງການເງິນຢ່າງໝັ້ນຄົງນັ້ນເອງ. ແລະ ເຮົາມາພໍ້ກັນໃນເຫຼັ້ມທີສອງ ເລີ່ມເຮັດທຸລະກິດຂອງເຈົ້າເອງ ໂດຍສຳນັກພິມດີບຸກເຊັ່ນກັນ, ເຊິ່ງວ່າໜັງສືເຫຼັ້ມນີ້ຂຽນຂຶ້ນເພື່ອທຸກຄົນທີ່ມີຄວາມຝັນຢາກຈະເປັນນາຍຕົວເອງ. ບໍ່ວ່າຕອນນີ້ທ່ານຈະເປັນນັກຮຽນ, ນັກສຶກສາ, ເປັນພະນັກງານປະຈຳ, ຖ້າຫາກວ່າທ່ານມີຄວາມຝັນຢາກຈະເປັນເຈົ້າຂອງທຸລະກິດ, ໃຫ້ໜັງສືເຫຼັ້ມນີ້ເລີ່ມຕົ້ນເຮັດທຸລະກິດເປັນຂອງເຈົ້າເອງ ເປັນຄູ່ມືທີ່ສຳຄັນສຳລັບທ່ານ. ເຊິ່ງວ່າໜັງສືເຫຼັ້ມນີ້ ນອກຈາກຈະເປັນຄູ່ມື ແລະ ແນວທາງໃນການດຳເນີນທຸລະກິດແລ້ວ, ຍັງຈະສາມາດມາປົດລັອກສັກກະຍະພາບ, ຈຸດໄຟແຫ່ງຄວາມຝັນໃນການກ້າວເຂົ້າສູ່ການເປັນເຈົ້າຂອງທຸລະກິດ ແລະ ດຳເນີນທຸລະກິດໃຫ້ປັງດ້ວຍມືຂອງທ່ານເອງ. ອ່ານເຖາະ, ແລ້ວທ່ານຈະພົບວ່າການເລີ່ມຕົ້ນທຸລະກິດບໍ່ໄດ້ຍາກຢ່າງທີ່ທ່ານຄິດກໍເປັນໄດ້. ແລະ ເຮົາມາພໍ້ກັນໃນເຫຼັ້ມທີສາມ ຄວາມລັບຂອງເງິນ The Secret of Money ໜັງສືທີ່ຈະພາບັນດາທ່ານມາເລົ່າເຖິງພາບລວມຂອງເງິນຢ່າງກວ້າງຂວາງ ພ້ອມກັບວິວັດທະນາການຂອງເງິນມາຕັ້ງແຕ່ອະດີດຈົນຮອດປັດຈຸບັນນັ້ນເອງ. ພ້ອມດຽວກັນນັ້ນ, ໜັງສືເຫຼັ້ມນີ້ຈະພາທ່ານມາຮຽນຮູ້ການບໍລິຫານການເງິນຢ່າງມີປະສິດທິພາບນັ້ນເອງ. ບໍ່ວ່າຈະເປັນການຈັດສັນງົບປະມານ, ການອອມເງິນ, ການຈັດສັນການລົງທຶນໃຫ້ຖືກວິທີ ແລະ ສຸດທ້າຍກໍຄືການວາງແຜນການເງິນເພື່ອກະສຽນ. ເຊິ່ງວ່າໜັງສືເຫຼັ້ມນີ້ໄດ້ຖືກຮຽບຮຽງຂຶ້ນດ້ວຍພາສາທີ່ອ່ານງ່າຍ, ເຂົ້າໃຈໄວ, ເຊິ່ງວ່າທ່ານສາມາດຈັບໄປປັບໃຊ້ໃນຊີວິດປະຈຳວັນຂອງທ່ານໄດ້ເລີຍ. ເພາະການລົງທຶນທີ່ດີແມ່ນການລົງທຶນໃສ່ຕົວເອງ ແລະ ການລົງທຶນໃນຄວາມຮູ້ທາງດ້ານການເງິນ ຖືເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ເຮົາມາພໍ້ກັນໃນເຫຼັ້ມທີສີ່ ເຄັດລັບຂອງຄົນລວຍ, ເຊິ່ງໃນໜັງສືເຫຼັ້ມນີ້ບາງຕອນໄດ້ກ່າວໄວ້ວ່າ ທຸກຄົນເກີດມາພ້ອມກັບຂອງຂວັນສອງຢ່າງ, ນັ້ນກໍຄືຄວາມຄິດ ແລະ ເວລາ, ຂຶ້ນກັບວ່າເຮົາຈະໃຊ້ມັນແບບໃດ. ເງິນໃນແຕ່ລະກີບທີ່ທ່ານໄດ້ຈ່າຍອອກໄປ ຈະເປັນຕົວກຳນົດອະນາຄົດໃນຊີວິດຂອງທ່ານ. ຖ້າຫາກວ່າທ່ານໃຊ້ມັນຢ່າງຟຸມເຟືອຍເພື່ອສ້າງໜີ້ສິນ, ນັ້ນກໍເທົ່າກັບວ່າທ່ານເລືອກທີ່ຈະເດີນທາງໄປສູ່ຫົນທາງຂອງຄົນຈົນ. ແຕ່ຖ້າຫາກວ່າທ່ານໃຊ້ມັນເພື່ອພັດທະນາຄວາມຄິດ ແລະ ຮຽນຮູ້ວິທີສ້າງຊັບສິນ, ນັ້ນກໍເທົ່າກັບວ່າທ່ານກຳລັງເລືອກຫົນທາງສູ່ຄວາມມັ່ງຄັ່ງ ແລະ ລ່ຳລວຍນັ້ນເອງ. ໜັງສືເຄັດລັບຂອງຄົນລວຍ, ໜັງສືທີ່ຈະມາວິເຄາະເຈາະເລິກເຖິງວິທີຄິດຂອງບຸກຄົນທີ່ປະສົບຄວາມສຳເລັດ ຫຼື ຄົນລວຍເຂົາເຈົ້າຄິດກັນແບບໃດ. ແລະ ທ້າຍທີ່ສຸດແລ້ວ, ຖ້າຫາກວ່າທ່ານຢາກເປັນແບບໃດ, ຈົ່ງຄົບກັບຄົນແບບນັ້ນ. ແລະ ມີເສດຖີໃນລາວທ່ານໜຶ່ງໄດ້ກ່າວວ່າ, ຖ້າຫາກວ່າທ່ານຢາກເປັນເສດຖີ, ຈົ່ງຄົບຄ້າສະມາຄົມກັບເສດຖີທັງຫ້າຄົນ ແລະ ທ່ານຈົ່ງເປັນເສດຖີຄົນທີຫົກ. ເຈົ້າ, ແລະ ນັ້ນກໍເປັນໜັງສືທີ່ກ່ຽວກັບທຸລະກິດ ແລະ ການເງິນ ໂດຍສຳນັກພິມດີບຸກ ທີ່ໄດ້ມາແບ່ງປັນໃຫ້ກັບບັນດາທ່ານ. ຖ້າຫາກວ່າທ່ານໃດສົນໃຈ, ຢ່າລືມທັກຫາຮ້ານປຶ້ມດີບຸກ ຫຼື ເຂົ້າມາເບິ່ງຢູ່ທີ່ຮ້ານປຶ້ມດີບຸກ. ຮ້ານຕັ້ງຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງ ພວກເຮົາກໍສາມາດຝາກໄດ້ທົ່ວປະເທດເດີ້.